ສາວພອນກຳລັງອອກມາດຳນາ. ເພິ່ນມາສົ່ງຂອງກິນເນາະ ເພິ່ນໄປຊື້ຂອງກິນ ຫາກະມາ ເພິ່ນມາດຳນາ. ເດ້ ບັນຍາກາດນາກະໄດ້ ແດດ. ນີ້ສາວພອນຊິມາດຳນາແຊງ ມາເດີ ມາດຳນາສາວ ນາແຊງເດີສາວພອນ. ໂອເຄ. ໂອ້ຍ ມາດຳນຳກັນເດີ. ມາເດີ ມາເດີ ດຳນາຊ່ອຍສາວພອນເດີ ວ່ານາໄຮ່ໃຫຍ່. ມາເດີ ຕອນນີ້ກະກຳລັງດຳນາຢູ່. ດຳນາຍັງບໍ່ເປັນ ສາວພອນຍັງບໍ່ເປັນດຳນາ. ມາເດີ ດຳນາຊ່ອຍສາວພອນເດີ. ດຳນາແຊງ ດຳນາແຊງ ດຳນາງາມໃດ ດຳນາແຊງນີ້. ສາວພອນມາດຳນີ້ ມາເດີ. ມາເດີ ມາເດີ ໃຫ້ມັນແລ້ວໄຮ່ໃຫຍ່ມື້ນີ້. ອັນນີ້ທີ່ລະເດ້. ໃສ່ຫຼາຍໆໂລດພອນ ກັນສັນມາແລ້ວຈະໃສ່ຫຼາຍໆໂລດກະ. ຍາມກ່ຽວມາກ່ຽວເດີ. ໂອ້ຍ ອັນນັ້ນກໍເຂົາຢາກມາຢູ່ ວ່າຈ້າງດຳນາ. ເຂົາຢາກມາຢູ່ເດ້ ຈ້າງດຳນາ ມາດຳນານຳສາວພອນ. ມັນໄກ ທາງໄປທາງມາກໍໄດ້ເນາະ. ແມ່ນ ໃກ້ ແຕ່ເມືອງຫຍັງເກາະ ເມືອງອາດສະພອນ ເມືອງອາດສະພັງທອງ ກັບເມືອງຈຳພອນ. ບໍ່ໄກດອກ ໃກ້ໆ ເນາະ. ໄກເດ້. ຊິເວົ້າແລ້ວ ຄັນແລ່ນແຕ່ເມືອງຈຳພອນໄປຫາເມືອງອາດສະພອນ ມັນກໍໄກຫັ້ນແຫຼະ ແຕ່ຖ້າແລ່ນແຕ່ບ້ານໄປເຮືອນອ້າຍພອນ ມັນກໍບໍ່ໄກ. 10 ປາຍຫຼັກ ດຽວນີ້ ອັນຕັ້ງແຕ່ປາກທາງເຂົ້າມາຫາບໍ່ເຫັນກາວ 12 ຫຼັກ. 12 ຫຼັກພຸ້ນເດ້. ຂ້ອຍຍັງບໍ່ໄດ້ເຫັນຈັກເທື່ອ ເມືອງອາດສະພັງທອງ. ເພິ່ນເຫັນ ບໍ່ເຄີຍໄປບໍ່? ຫຶ? ບໍ່ເຄີຍໄປບໍ່? ບໍ່. ບໍ່ເຄີຍໄປ. ເມືອງອາດສະພອນ ແລະນາຫ້ອງນ້ອຍ ນາກຸດຈານພຸ້ນ. ມາເດີ ມາດຳນາຊ່ອຍອ້າຍພອນກັບນ້ອງລຳລະຄອນ. ຕອນນີ້ກຳລັງດຳນານຳກັນຢູ່. ມາເດີ ດຳນານຳກັນສອງຄົນກັບນ້ອງລຳລະຄອນ. ຜູ້ໃດວ່າງກໍມາຊ່ອຍແດ່. ບໍ່ຫຼາຍດອກ ເຫຼືອບໍ່ຫຼາຍດອກ ນາກໍໄດ້. ນາສີ່ຫ້າໄຮ່ເນາະ. ຄັນຂາດຄົນຊ່ອຍກໍເພິ່ນວ່າບໍ່ແລ້ວ. ນັ່ງກອດກົກເປົ້າ ເຫງົາຄືຄົນເປັນບ້າ. ນັ່ງກອດມັດກ້າ ລອງນັ່ງກອດ ຜູ້ບ່າວບໍ່ໄດ້ມາ ຈັ່ງແມ່ນຮອດແທ້ນໍ ຄິດຮອດອ້າຍແຮງ. ມາເດີ ມາດຳນາຊ່ອຍ ບໍ່ເຫັນອ້າຍມາຫາ. ມາເດີ ມາດຳນາຊ່ອຍ. ມານຳມາຊ່ອຍກັນເດີມື້ນີ້. ຜູ້ໃດວ່າງໆກະມາລົງດຳນາເດີ ຈັ່ງມ່ວນໆເນາະ. ສາວພອນຊິຮ້ອງເພງໃຫ້ຟັງ. ເພິ່ນກໍຢາກມາຊ່ອຍດຳນາ ເພິ່ນກໍຢາກຊ່ອຍເດ້ ເພິ່ນກໍໄດ້. ປີນີ້ເຂົ້ານາເຮົາງາມແທ້. ດູດນ້ຳອອກແລ້ວດຳ ມັນກໍສະບາຍແລ້ວ ມັນບໍ່ໄດ້ມີ ເຮົາບໍ່ໄດ້ມີຫຍ້າມີຍຸງ. ສະບາຍບໍ່ພໍ່? ຂາດແຕ່ຄົນຊ່ອຍເນາະ. ເອີ ສະບາຍ ຈັ່ງບໍ່ໄດ້ລົກຫຍ້າ. ໃຫ້ເອື້ອຍພອນມາຊ່ອຍເດ້. ຫວ່ານແຕ່ປຸ໋ຍໃສ່ໄດ້ພອນ. ເອີ ເອົາປຸ໋ຍໃສ່ໂລດແລ້ວແມ່. ກໍໄດ້ພໍຄັກຢູ່ບໍ່? ມັນລົມຄັກຢູ່ ພໍດຳຢູ່. ພໍດຳຢູ່. ດຳຍາກໄດ໋. ຮະ? ດຳຍາກ ດຳຍາກ. ບໍ່ໄດ້ຍາກ. ມັນກໍບໍ່ໄດ້ຍາກເດ້ແມ່ ມັນກໍດຳງ່າຍຢູ່. ນັ່ງກອດກົກເກົ້າ. ມາເດີ ດຳນາຊ່ອຍສາວພອນກັບນ້ອງລຳລະຄອນ. ມື້ນີ້ກໍໄດ້ເອື້ອຍພອນມາຊ່ອຍ ກໍດີໃຈຫຼາຍຢູ່. ບອກເອື້ອຍວ່າບໍ່ມາດຳກະຢ່ານາ ໃຫ້ເຈົ້າດັງເລີຍ. ເອື້ອຍກະຄວາມມີນ້ຳໃຈຂອງເອື້ອຍພອນ ເພິ່ນກະຢາກມາຊ່ອຍເນາະ. ຊ່ອຍດຳນາມາເດີ ມາຊ່ອຍສາວພອນ ແລ້ວກະນ້ອງລຳລະຄອນ. ມື້ນີ້ດີໃຈຫຼາຍໄດ້ມາດຳນາ. ເພິ່ນວ່ານາບ້ານເພິ່ນເຮັດແຕ່ນາປີ ເພິ່ນວ່າ ນາແຊງລະບໍ່ໄດ້ເຮັດ ເພິ່ນວ່າ ກໍເລີຍຢາກມາດຳນາຊ່ອຍນ້ອງສາວ. ມາເດີ ປ້າດ ແດດກະແດດ ແຕ່ວ່າແດດກະມ່ວນໃດ໋ ມາດຳນານີ້ ອີ່ພໍ່ເອົາດິ. ຄັນວ່າດຳຊິເອົາ ຊິເອົາ ມັນກໍຊິງ່າຍຢູ່ ດຳນາກໍໄດ້ຄ່ອຍໂຕ່ງລົງມືກໍໄດ້ ເນາະ ດຳນາມັນກໍປານນັ້ນ. ເຮົາກໍຍັງບໍ່ກ້າຢຽບແຮງແມ່ເອີຍ ເຮົາຖືກແລ້ວເດ້ ເຮົາກໍຖືກນ້ຳເລີຍ. ກໍຈັ່ງວ່ານ້ຳ ນ້ຳຍັງໄປຕຸ່ມຖ້ວມ ຕຸ່ມຖ້ວມບໍ່ໄດ້. ນາອີ່ພໍ່ງາມເນາະພໍ່. ຮະ? ນາເຈົ້າງາມງາມ. ເອື້ອຍພອນກໍງາມນະ. ປ້າ ສີຂຽວບັດນີ້ແຫຼະເນາະ. ນີ້ ດຳຢູ່ນາ ຢູ່ນາໂຄກ ດຳຫ່າງກວ່ານີ້ເດ້. ຫ່າງທີ່ ຮ້າຍກັນແບບວ່າດຳຫ່າງນະ. ເປັນໃດ ມ່ວນບໍ່ເອື້ອຍພອນ? ມ່ວນ. ມ່ວນຢູ່ເນາະ. ມ່ວນເດ້ ມາດຳນາ. ບໍ່ເຄີຍມາດຳນາແຊງ ມາດຳຄັ້ງແລກ. ເກັ່ງ ເກັ່ງ ເກັ່ງ. ໄດ້ຍິນແຕ່ໝູ່ເດ້ແມ່ວ່າດຳນາແຊງ ດຳນາແຊງ ໄປຮັບຈ້າງດຳນາແຊງ. ເຮົາຫາບໍ່ເຄີຍແມ່ເອີຍ ແຕ່ລະປີ. ບໍ່ເວົ້າດອກ. າມແຮງອີກແລ້ວນະເພິ່ນ. ໄປ ຂຶ້ນເພນເລີຍ ໄປ ຍ່າງ ເອື້ອຍພອນ ແລ້ວແຫຼະ ອັນນີ້ເອົາໄວ້ຊ້ຳຕອນແລງ ເອື້ອຍພອນວ່າ ໄປ. ໂອ້ ຍ່າງກໍຍາກເນາະ. ຍ່າງເລາະກັນອີກ ບໍ່ເປັນຫຍັງດອກ ບໍ່ຖືກດອກມັນ ຍ່າງກໍໄດ້ ຢ່າຊື້ ຢ່າລັກເຈົ້າຄັນນານ. ເຮົາຢ້ານປິງ ເຮົາຢ້ານປິງໂຕໃຫຍ່ ເຮົາບໍ່ຢ້ານໂຕນ້ອຍ ມັນຈັບມັນປິດອອກ ໂຕໃຫຍ່ນະ ເຮົາຢ້ານໂຕອັນປິງຂາວ ເຮົາຢ້ານແຮງປິງ. ມາແມ່ ນ້ອງບໍ່ວ່າງບໍ່? ເປັນບໍ່ ເປັນບໍ່? ຫຶ? ເປັນໄດ້ ລູກຂ້ອຍກໍຊິດຳ ວ່າດຳຊິຫາກໍໄດ້ໄປຮັບຈ້າງເອົາເງິນແລ້ວ. ອັນເປີດເພງກໍໄດ້ແມ່ ແລ້ວເຕັ້ນພ້ອມ ດຳນາພ້ອມ ເຮັດວ່າເຂົາເຮັດ ມີຕູ້ມາຕັ້ງໄວ້ ມັນຈັ່ງມ່ວນ. ມານຳນາວ່າຊິ ຄັນຢາກໄດ້ຜູ້ມາເຊັດເຫື່ອໃຫ້ ມາເດີ ມາເຊັດເຫື່ອໃຫ້ແດ່ ເຮົາຊິບໍ່ໄດ້ຍອກລົງ. ຕອນເຊົ້າສະພອນດຳນາ ຕອນແລງສະພອນມາລົກກາ ຜູ້ໃດວ່າງມາລົກຊ່ອຍສະພອນນີ້ເດີ. ດີກວ່າທີ່ຫັນເຂົ້າຫັນອອກແຫຼະ ເຂົາກໍແຫຼະ. ລົກສະບາຍຢູ່ບໍ່ການ? ສະບາຍ ສະບາຍ. ອັນນີ້ກໍຢາກເຂົ້າກ້ອງບໍ່? ເອົ້າ ຜູ້ໃດອັນວ່າງກໍມາຫາບກ້າຊ່ອຍແດ່ເດີ ຢູ່ ໃຫ້ໄດ້ເຂົ້າຫຼາຍໆ ໃຫ້ເຂົາຫາບກ້າ ໃຫ້ເດີ ຜູ້ຂີ້ຄ້ານນາຫັ້ນ ຍາມເຂົ້າຂຽວຈັກໜ້ອຍນີ້ ຜູ້ຂີ້ຄ້ານນາກໍຖ່າຍເອົາແດ່. ມາເດີ ມາປູກໝາກພິກເດີ ມາແມ່ຕົ້ນໝາກພິກ ມາປູກໝາກພິກ.